ໃນວັນທີ 27 ມິຖຸນາ 2025 ໄດ້ຈັດກອງປະຊຸມຄະນະຈັດຕັ້ງປະຕິບັດການປະຕິຮູບການຄຸ້ມຄອງການເງິນແຫ່ງລັດ ໂດຍການເປັນປະທານຂອງທ່ານ ສິດທິລົດ ລາຊະພົນ ຫົວໜ້າກົມນະໂຍບາຍເສດຖະກິດ ແລະ ການເງິນ ກະຊວງການເງິນ, ທ່ານນາງ ເອເລນາ ຈໍເຈຍວາ ຊ່ຽວຊານອາວຸໂສການເງິນພາກລັດຈາກທະນາຄານໂລກ, ທ່ານນາງ ເບນິຕາ ໂຊເມີວິລເລ ເອກອັກຄະລັດຖະທູດອົດສະຕາລີປະຈຳ ສປປ ລາວ ແລະ ທ່ານນາງ ເວຍເລ ສະເມັດ ຫົວໜ້າຫ້ອງການຮ່ວມມືສາກົນຂອງສະຫະພາບເອີຣົບ, ມີຄະນະຮັບຜິດຊອບວຽກງານການປະຕິຮູບວຽກງານດັ່ງກ່າວເຂົ້າຮ່ວມ. ໂອກາດນີ້ ທ່ານ ສິດທິລົດ ລາຊະພົນ ໄດ້ກ່າວຈຸດປະສົງຂອງກອງປະຊຸມໃນມື້ນີ້ ໄດ້ພ້ອມກັນທົບທວນຄືນ ແລະ ສະຫຼຸບຕີລາຄາການຈັດຕັ້ງປະຕິບັດການປະຕິຮູບການເງິນແຫ່ງລັດ ບາດກ້າວທີ 2 ໄລຍະທີ 2 ນັບແຕ່ປີ 2018 ມາຮອດປັດຈຸບັນ, ເຊິ່ງມີຄວາມໝາຍຄວາມສຳຄັນໃນການຕັດສິນຄວາມສຳເລັດຂອງການຈັດຕັ້ງປະຕິບັດແຜນງານດັ່ງກ່າວ ຕະຫຼອດໄລຍະເວລາ 20 ກວ່າປີ, ເຊິ່ງວ່າໃນປີນີ້ກໍແມ່ນຢູ່ໃນໄລຍະສຸດທ້າຍຂອງແຜນງານ. ສະນັ້ນ, ກອງປະຊຸມໃນຄັ້ງນີ້ໄດ້ກຳນົດໃຫ້ເຫັນເຖິງບັນດາຜົນສຳເລັດ, ບັນຫາ, ຂໍ້ຄົງຄ້າງ ແລະ ບົດຮຽນທີ່ຖອດຖອນໄດ້ ເພື່ອເປັນຂໍ້ມູນ ແລະ ແນວຄວາມຄິດໃນການສ້າງວິໄສທັດ ແລະ ຍຸດທະສາດພັດທະນາການເງິນແຫ່ງລັດໃນໄລຍະຕໍ່ໜ້າ ໃຫ້ມີຄວາມແທດເໝາະ ແລະ ມີປະສິດທິຜົນສູງຂຶ້ນກວ່າເກົ່າ. ຄຽງຄູ່ກັນນີ້ ໄດ້ລົງເລິກປຶກສາຫາລືຮ່ວມກັບບັນດາຂະແໜງການ, ລວມທັງຄູ່ຮ່ວມພັດທະນາ ເປັນຕົ້ນ ທະນາຄານໂລກ ແລະ ສະຫະພາບເອີຣົບ ກ່ຽວກັບການດຳເນີນການປະເມີນການຄຸ້ມຄອງລາຍຈ່າຍພາກລັດ ແລະ ຄວາມຮັບຜິດຊອບທາງດ້ານການເງິນ ປະຈຳປີ 2023 ເຊິ່ງເລີ່ມຕີລາຄາໝາກຜົນນັບແຕ່ທ້າຍປີ 2023 ເປັນຕົ້ນມາ, ໂດຍອີງຕາມການຈັດຕັ້ງປະຕິບັດວຽກງານໃນຊ່ວງໄລຍະປີ 2020, 2021, 2022 ແລະ ບາງຄວາມຄືບໜ້າທີ່ສຳຄັນຮອດເດືອນທັນວາປີ 2024. ໃນນີ້ໄດ້ມີການແຕ່ງຕັ້ງຄະນະວິຊາການຂອງກະຊວງການເງິນ ເພື່ອເຮັດວຽກຮ່ວມກັບຄະນະຊ່ຽວຊານປະເມີນ ແລະ ບັນດາກະຊວງຂະແໜງການທີ່ກ່ຽວຂ້ອງ ເພື່ອລົງເກັບກຳຂໍ້ມູນ, ເຊິ່ງມາຮອດປັດຈຸບັນແມ່ນໄດ້ສຳເລັດການປະເມີນດັ່ງກ່າວ ແລະ ໄດ້ມີການຈັດກອງປະຊຸມຫຼາຍຄັ້ງຮ່ວມກັບບັນດາກະຊວງ ແລະ ຂະແໜງການທີ່ກ່ຽວຂ້ອງ, ຮ່ວມກັບຄະນະຊ່ຽວຊານຈາກທະນາຄານໂລກ ເພື່ອປຶກສາຫາລືຢັ້ງຢືນ ແລະ ທົບທວນເນື້ອໃນຂອງການປະເມີນ, ໄດ້ຮັບຟັງການລາຍງານຜົນການປະເມີນໂດຍຊ່ຽວຊານຈາກທະນາຄານໂລກນຳອີກດ້ວຍ.